ກຳລັງເດີນທາງເນາະ ໄປດ່ານເຍຍເພິ່ນວ່າ ດ່ານເຍຍເນາະ. ໄປໃສນີ້ ໄປໃສນີ້ ໄກ ພາໄປໃສນີ້ເນາະ? ໄປສົງຂາ. ສົງຢູ່ໃສ? ເອົາອີກບາດໜຶ່ງ. ເຮົາກໍຖ້າມາພ້ອມຢູ່ເຮົານີ້ແຫຼະ ເຮົາກໍມາຮອດກ່ອນ. ເບິ່ງແດ່ ເບິ່ງແດ່ ໄລຟ໌ສົດ ໄລຟ໌ສົດ. ບໍ່ ສາຍດຽວ. ເອົາເບິ່ງໃຫ້ ຊື້ຈຶ່ງເລີຍໄມ້ອັນນີ້ເນາະ ຊື້ຄັກຊື້ແນ່. ອັນນີ້ໄອ້ກິນນ້ອຍ ເຈົ້າກະເບິ່ງຈັກແມັດນີ້ ເຂົາວ່າ 15 ແມັດບໍ່ຢູ່ ເຂົາວ່າ ກວ່າບໍ່? ປະມານ 20 ນີ້ແຫຼະ 20 ປາຍ. ແມ່ນສາຍຕາເນາະ ຕາຈອດກໍຕ້ອງປ່ຽນ ປ່ຽນ. ຕັ້ງໂຮງງານເອົາກ້ອງ ເຂົ້າທີ່ລຽນແຫຼະ. ແຊບບໍ່ລະ? ໝົດ 12 ລ້ານ. ຂົມ ເອົາ ຄືຂົມ. ໝົດ 10 ລ້ານ. ປີກ່ອນໆ ປີໃໝ່ແດງ ໝົດ ຊັອກໂກແລັດ ຊັອກໂກແລັດ ຊັອກໂກແລັດ. ມັນກຳລັງອອກ ເຫັນຫົວ ຈັກກະແລະ ບໍ່ແມ່ນ ຈັກກະແລະ. ອັນນັ້ນມັນຂົມ ຂົມຊິຕາຍ. ເອົາໃໝ່ ເອົາເລີຍ. ໜັກເອື້ອຍເປັດ. ໄດ້ລົງແລ້ວ ໄດ້ລົງແລ້ວ. ມາໄດ້ບໍ່ໄດ້ ກຳລັງໃກ້ຊິຮອດເນາະ ກຳລັງໃກ້ຊິຮອດ ກຳລັງເດີນທາງມາໄດ້ສອງຫຼັກ ຍັງອີກປະມານສີ່ຫຼັກເນາະ. ຖ່າຍທາງໜ້າ ຕອນເຮົາເດີນ ຫົນທາງຖືວ່າສະດວກສະບາຍຍາມນີ້. ຂຶ້ນພູລົງຫ້ວຍ ຂຶ້ນພູລົງຫ້ວຍເນາະ. ສະບາຍສຸດແລ້ວ ສະບາຍສຸດແລ້ວ. ຢາກເອົາເງິນມາດິ ຢາກເອົາເງິນມາດິ. ແມ່ນຫຍັງນະ ແມ່ນຫຍັງນະບັດນີ້. ໃຈເຢັນ ໃຈເຢັນ. ຍິ້ມແດ່ ຍິ້ມແດ່. ຟ້າວເມືອມາເອົາຂະໜົມເດີ. ຜົນລະໄມ້ມັນຫວານກິນລ້ຽງ. ຂໍຂະໜົມມາ. ເຮັດລະໂງກກໍຍັງເຫັນອອກເລີຍແມ່ເອີຍ ມັນຍັງ ເຮັດລະໂງກເຫັນອອກເລີຍ. ບໍ່ ສູ້ບໍ່? ສູ້ໆ ແຂ່ງຂາເດີ. ເດ້ ປ່າສະຫງວນແຫ່ງຊາດ. ລາວມາແຕ່ວານນີ້ພຸ້ນ. ອັນນີ້ບໍ່ເມຍເຈົ້າຫະ? ຢ້ານຝົນຕົກ ເອົາເຄື່ອງມາປ່ຽນນຳເດີຂ້ອຍ. ໄປຍັງຕັບຫຍັງ? ຕັບໜໍ່ໄມ້. ຖ່າຍ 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 ຖ່າຍ. ໂອ້ຍ ຈະດຶງແນວນັ້ນຕິລະ ມັນຫັດ. ໂອ້ຍ ມີຂະຫຍ້ອມຂະແຍງ. ອັນນີ້ແຫຼະ ເຂົາອອກໄປເໝືອນກັນ. ພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍແຫຼະເນາະ. ປີ້ງຫາຍແລ້ວ ແມ່ນຕົດ. ເດີນທາງໄປເລື້ອຍໆ ເລື້ອຍໆ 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 ໃກ້ຊິຮອດແລ້ວບາດນີ້. ເດີນທາງໄປທີ່ດ່ານເຍຍເນາະ ດ່ານເຍຍເດີ. ໃຜບໍ່ເຄີຍເຫັນກະກົດຕິດຕາມ ຕອນຕໍ່ໄປ. ເພິ່ນວ່າຊິໃກ້ ຍັງບໍ່ໃກ້ຈັກເທື່ອ. ໃກ້ ໃກ້. ການເດີນທາງມາກະໄດ້ໃຊ້ລົດໄຖເຂົ້າມາເນາະ, ຄັນລົດຮຸນໄດ ລົດເກັງ ລົດຫຍັງແມ່ນບໍ່ສາມາດນຳເຂົ້າມາໄດ້ ເນື່ອງຈາກວ່າທາງນີ້ບໍ່ແມ່ນທາງໃຫຍ່ເນາະ, ເປັນທາງແບບນີ້ຕະຫຼອດໄປ. ບາງທີກໍມີຫ້ວຍ ມີຫຍັງໃຫຍ່ຫຼາຍ. ເຂົ້າມາຮອດນີ້ແມ່ນພຶກສານານາພັນແມ່ນຫຼາຍພໍສົມຄວນເຕີບເນາະ ຈົນມືດພຸ້ນແຫຼະ. ບໍ່ແມ່ນ 6 ໂມງແລ້ວບໍ? ເພາະວ່າມາຍາມໃນແສງແດດນີ້ ແສງແດດບໍ່ສາມາດສ່ອງລົງມາດິນເຖິງເລີຍນີ້. ຖືວ່າຄວາມອຸດົມສົມບູນກໍຍັງມີຫຼາຍເນາະ. ປະມານ 3 ໂມງ 4 ໂມງ ປະມານ ມາແຕ່ບ້ານ. ໃນທີ່ສຸດກໍມາຮອດ ເຖິງແນ່ນອນຢູ່ທີ່ດ່ານເຍຍເດີ. ນີ້ແມ່ນທີມງານເນາະ ຂະບວນການໜຶ່ງ ມາໄຫວ້ພະເນາະ. ດຽວຈັກໜ່ອຍຊິພາລົງໄປເບິ່ງ. ເຮົາກໍຊິໄດ້ເອົາເຄື່ອງມາບູຊາເພິ່ນເນາະ ມີຂັນເບັງ ດອກໄມ້ເນາະ ແລ້ວກໍຫຍັງ ໝາກໄມ້ ນະຄອນ ຫຍັງ ເຄື່ອງບູຊາ ນີ້ ມີເປືອນເບິດແລ້ວ ທຽນ ບໍ່ໄດ້ ພໍໄດ້ຖວາຍອັນ ເອົາກາເຟໃສ່ນົມມານີ້ກ່ອນ ບໍ່ແລ້ວຊິເອົາໄປຖວາຍຢູ່ບໍ່? ຕົວນີ້ແມ່ນເຄື່ອງທີ່ເອົາມາ ເດ້ ເອົານ້ຳອັນນີ້ໄປເລີຍນະ ເອົານ້ຳສົ້ມໄປນຳ ແຈກໃຫ້ພໍ່ແມ່ປະຊາຊົນເນາະ ໄປຄຸເດ້ ກິນເຂົ້າຢ່າໃຫ້ມັນເບິດໄດ ເນາະ ມາຮອດມາເຖິງກໍໄດ້ເອົານ້ຳເຢັນໆມາຖວາຍໃຫ້ພີ່ນ້ອງເນາະ ທີ່ເດີນທາງມາເຊັ່ນກັນນີ້ແຫຼະ. ເອົາຫຼອດໃສ່ເປັນແພັກໂລດໃຫ້ເພິ່ນນະ ມັນເຢັນນີ້ ພະນັກງານແຈກເນາະ ແຈກເປັນແຈກມື້ນີ້ ແຈກຈົນເບິດ. ເອົາເງິນຢູ່ທີ່ໄຫນ ເງິນຈາກ ທາງທີ່ລົດໄກ ເອົາ ກໍພະວັງເວົ້າແວ່ເຮືອນຫັ້ນເດ້ ວ່າມາແວ່ຫັ້ນ ກາຍເລີຍ ເອົາເລີຍ ເລີຍກາຍວ່າ ນີ້ກໍແມ່ນປະຊາຊົນບາງສ່ວນເນາະ ບາງສ່ວນກໍໄດ້ເດີນທາງເມືອຫຼາຍແລ້ວ ເພາະວ່າມັນກໍຄ່ຳ ຄ່ຳແດ່ເນາະ ແລະສ່ວນທີ່ເຫຼືອນີ້ກໍແມ່ນໝູ່ບ້ານແຖວເຂດໆໃກ້ໆນີ້ແຫຼະ. ໄດ້ກໍ ເອົາໃໝ່ ເອົາເພງຫຍັງ ເອົາເພງຫຍັງ ຂໍເພງຫຍັງເນາະ ອີຫຍັງ ຂໍເພງຫຍັງ? ເຮົາບໍ່ໄດ້ໄປໄດ້ສອງມື້ສາມມື້ນະ. ຫຼັງຈາກຢາຍນ້ຳແລ້ວກໍຊິໄດ້ພາລົງໄປເບິ່ງເນາະ ລົງໄປເບິ່ງບ່ອນພະເພິ່ນສະຖິດຢູ່. ສ່ວນຊິໃກ້ປານໃດກໍໂປດຕິດຕາມເນາະ. ພໍ່ແມ່ທີ່ບ້ານແບບລູກນັ້ນ ບ້ານໄປເດີ. ໄປບອກເຂົາຫິວມານະແມ່ ໄປຕີມັນກ່ອນ. ນີ້ແມ່ນກໍໄຜ່. ເຮົາກໍຮູ້ແລ້ວນະວ່າກໍໄຜ່ເນາະ. ນີ້ນະ ນີ້ເນາະ. ອັນນີ້ເຂົາໄປປູກເຮັດເອງ ເຮືອນຄືຊິງາມເນາະ. ອັນນີ້ແບບວ່າເຂົາໄປປູກເຮັດເອງ ງາມ. ນີ້ຂຸດເອົາຊ່ຳນີ້ໄປປູກ ງາມເອເຮືອນນະ. ເອົ້າ ເປັນພັນຕ່າງຫາກ ອັນນີ້ແຫຼະ. ໂອ້ ນ້ຳເຢັນອີ່ຫຼີ. ມາຮອດນີ້ແມ່ນກະຈະໄດ້ເອົາຫີນມາກອງຂຶ້ນ ກອງຂຶ້ນສູງໆ ເທົ່າທີ່ຈະສູງໄດ້. ເອີ ຢູ່ໃນນີ້ຫວາ? ເຮົາຄິດວ່າໄກ. ເຈົ້າມາເລີຍບໍ່? ແຕ່ລະປີເຮັດບຸນບໍ່? ມາຢູ່ ເຂົາກໍມາ. ເອີ ເຮົາກໍມາຢູ່ນີ້. ຮອດແລ້ວພີ່ນ້ອງ ຮອດແລ້ວ ຮອດແລ້ວ. ມຸ່ງໜ້າໄປເລີຍ. ເອົາທູບທຽນ. ນີ້ເຄື່ອງແຕ່ງເດ້. 80% ປ້າຄືໄວແທ້ເນາະແມ່. ຊິພາເບິ່ງບັນຍາກາດຮອບໆເນາະ. ແມ່ຖອດເດີ ແມ່ຖອດ.